ພີ່ນ້ອງເຫັນບໍ່? ອັນນີ້ກົມໂຍທາທິການ ກົມໂຍທາທິການຢູ່ໃນ ສປປ ລາວ ເປັນຈັ່ງຊີ້ບໍ່ພີ່ນ້ອງ? ໃຊ່ວ່າລາວຈະເລີນແລ້ວ ປະກາດໃຫ້ຊາວໂລກໄປທ່ອງທ່ຽວ ມາເບິ່ງເດີ ມາເບິ່ງລາວຈະເລີນແລ້ວວ່າຊັ້ນ. ດຽວນີ້ລາວຈະເລີນຮຸ່ງເຮືອງເຫຼືອງເຫຼື້ອມແລ້ວ ພັກລັດວ່າ ປະຊາຊົນກໍວ່າຕາມນຳບໍພີ່ນ້ອງເອີຍ? ອັນນີ້ບໍປະເທດທີ່ຈະເລີນແລ້ວນະ? ເອົາຄົນປະຊາຊົນທຳມະດານີ້ຫວາມາເຮັດຖະໜົນຫົນທາງ ໃຫ້ຄົນໄປງັດກ້ອນຫີນນີ້ຫວາ? ພຸ້ນ ໂຈມ ໜັກສ່ຳໃດ? ອັນນີ້ບໍປະເທດຈະເລີນແລ້ວ ການພັດທະນາຂອງປະເທດ? ຢ່າສູ່ຕົວະຊາວໂລກ ຊາວໂລກເຂົາຕາເຫັນ ຊາວໂລກນັ້ນເຂົາເຈົ້າເຫັນແລ້ວວ່າປະເທດຈະເລີນເປັນຈັ່ງໃດ ເຂົາເຈົ້າພັດທະນາແບບໃດ ເຂົາບໍ່ໄດ້ໃຊ້ແຮງງານຄົນແບບນີ້ດອກ. ອັນນີ້ໃຊ້ຄົນງານປະຊາຊົນທຳມະດານີ້ເປັນຂ້າທາດ. ອັນນີ້ມັນບໍ່ແມ່ນປະເທດຈະເລີນ. ຈື່ເອົາໄວ້ເດີລູກຫຼານລາວ ຢ່າຊິໄປເວົ້ານຳພັກລັດໃດວ່າ ລາວຈະເລີນແລ້ວເດີ ມາເບິ່ງເດີ.